ນີ້ ໂອ້ ໄດ້ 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 ໄດ້. ແມ່ມັນບໍ່ຫຼາຍທຸກຄົນ ນີ້ເຫັນບໍ່? ເບິ່ງແມ່ມັນ ນີ້ແມ່ມັນສະຫຼົບຢູ່ໃຕ້ຫັ້ນໝົດ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເຮົາເຂົ້າມາປ່າອີກແລ້ວ ເຫັນບໍ່? ນ້ຳແດງໆນີ້ຄືນ້ຳມັນແອັດຊັງເດີ ຫຼືວ່າພີ່ນ້ອງຝັ່ງໄທເຂົາເອີ້ນວ່ານ້ຳມັນເບນຊິນເນາະ. ຕອນນີ້ເຮົາອັດຫູຕໍ່ໄວ້ແລ້ວ ເຮົາຊິມາເອົາໂຕຕໍ່ນະ ຕໍ່ເຂົາເອີ້ນວ່າຕໍ່ຂີ້ໝູທຸກຄົນ ຕໍ່ຂີ້ໝູ. ດຽວເຮົາເຈາະຮູກ່ອນດຽວນີ້ນະ ເຮົາເອົານ້ຳມັນເບນຊິນໃສ່ ແລ້ວກໍຊິໃຫ້ມັນສະຫຼົບ. ເຮົາໃສ່ພໍປະມານເດີ ໃສ່ພໍປະມານ ແລ້ວກໍກະວ່າມັນຊິສະຫຼົບແລ້ວ ເຮົາກໍຈຶ່ງອັດຫູອີກເນາະ. ບໍ່ແນ່ໃຈວ່າມັນ ຮັງຂອງມັນຈະຢູ່ຈັ່ງໃດ ແຕ່ວ່າເຮົາຊິໃສ່ແຕ່ປາກຖ້ຳ ຖ້າວ່າເຮົາຈະໃສ່ຮັງແລ້ວເນາະ ມັນຈະເຮັດໃຫ້ມັນມີກິ່ນນະ ກິນບໍ່ແຊບ. ບໍ່ມີລະ. ຫຼັງຈາກທີ່ເຮົາເອົານ້ຳມັນແອັດຊັງໃສ່ແລ້ວເນາະ ເຮົາກໍຊິເຝົ້າມັນເນາະ ອັດຮູມັນໄວ້ຈັກ 5 ນາທີ ຫຼືວ່າ 10 ນາທີກໍແລ້ວແຕ່ ຄືຫຼັງຈາກອັດຮູແລ້ວກໍລອງຟັງສຽງວ່າມັນຍັງມີສຽງໂຕຕໍ່ຮ້ອງຢູ່ບໍ່ເນາະ ຖ້າວ່າບໍ່ຮ້ອງກໍແປວ່າມັນສະຫຼົບໝົດແລ້ວ ເຮົາຈຶ່ງຂຸດເດີ. ຕອນນີ້ເນາະ ໜ້າຈະຜ່ານໄປປະມານ 5 ນາທີແລ້ວ ຕອນນີ້ໄດ້ຍິນສຽງໜ້ອຍໜຶ່ງຢູ່ ລໍຖ້າແປັບໜຶ່ງເນາະ ດຽວຊິຂຸດ. ຖ້າວ່າຂຸມໃດເນາະ ຮັງຕໍ່ໂຕໃດມັນຈະຢູ່ເລິກໆ ມັນກໍຊິບໍ່ສະຫຼົບໝົດນະ ເຮົາຂຸດໄປແລ້ວກໍພໍໝໍ່ໆຊິຮອດຮັງຂອງມັນ ແລ້ວກໍເຮົາຈຶ່ງໃສ່ອີກເນາະ. ນີ້ ໃຫ້ອັດຮູໄວ້ແລ້ວ ອັນນີ້ຄືຕໍ່ຂີ້ໝູ ເຂົາເອີ້ນວ່າຕໍ່ຂີ້ໝູ. ໂອເຄ ຕອນນີ້ໄດ້ເວລາຂຸດແລ້ວທຸກຄົນ ຫຼັງຈາກທີ່ອັດຮູໄວ້ແລ້ວກໍບໍ່ໄດ້ຍິນສຽງເນາະ ເຮົາກໍຊິຂຸດ. ໂອ້ ໂອ້ ເລິກ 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 ເຫັນຮູມັນແລ້ວ. ໂອ້ ຮູມັນເລິກທຸກຄົນ. ໂອເຄ ໃຫ້ເຄີຍຂຸດກ່ອນ. ຮະ ມາ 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 ຮະ ມາ ມາ. ກໍພວກນີ້ມັນບໍ່ໃຫຍ່ເນາະ ນ້ອຍໆໜຶ່ງ. ຢູ່ຕາໄດ້ຫຍັງແທ້ມາ ມັນຊິສະຫຼົບໝົດແລ້ວ ແລ້ວກໍປະມານ 10-20 ນາທີ ມັນກໍຊິຟື້ນຄືນເດີທຸກຄົນ. ຕ້ອງຂຸດ ຫຼັງຈາກທີ່ຮູ້ສຶກວ່າມັນສະຫຼົບແລ້ວກໍຂຸດທັນທີເລີຍ. ເຮ ນີ້ໆໆ ເອົາຕົວມັນອອກມາ. ນີ້ສະຫຼົບລຽບຮ້ອຍ ຂຶ້ນມານີ້ ເຫັນບໍ່? ຕໍຕົວນີ້ເນາະ ເຂົາເອີ້ນວ່າຕໍຂີ້ໝູ ນີ້ ໂອ້ ດີ ຂະໜາດພຸ້ນເນາະ. ເຊ ເຊ ໂອ້ ຮອດແລ້ວ ຮອດແລ້ວ. ໂອ້ຍ ຄືຊິເປັນຮັງນ້ອຍໆໜຶ່ງແຫຼະ. ທີ່ຈິງເຫັນແຕ່ປະມານຊ່ວງເດືອນ 6 ແລ້ວພີ່ນ້ອງ. ເອີ ໂອ້ ແມ່ມັນສະຫຼົບໝົດ. ແຕ່ປະມານປະໄວ້ປະມານ 10-20 ນາທີນີ້ຟື້ນໝົດ. ໂອ້ ໜ້ອຍໆໜຶ່ງ. ເອົາອອກ ເອົາອອກ. ນີ້ແຫຼະວິທີ ອັນນີ້ຄືວິທີຕົວນີ້ເນາະ ໄດ້ມາຈາກອັນຕ້ອມຄົນທຳມາຫາກິນຫັ້ນນະ. ວິທີຕົວນີ້ໃຊ້ໄດ້ຜົນ. ໂອ້ ໂອ້ ໃຫຍ່ ໃຫຍ່ ໃຫຍ່. ລູກຄ້າທີ່ເຂົາບໍ່ມີເນາະ. ນີ້ ໂອ້ ໄດ້ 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 ໄດ້. ແມ່ມັນບໍ່ຫຼາຍທຸກຄົນ. ນີ້ເຫັນບໍ່? ເບິ່ງແມ່ມັນ. ນີ້ແມ່ມັນສະຫຼົບຢູ່ໃຕ້ຫັ້ນໝົດ. ເບິ່ງອະຍະມະ ນີ້ໆ ອອກມາ ເບິ່ງກໍໃຫ້ ໂອ້ ພໍໄດ້ ພໍໄດ້ ພໍໄດ້ກິນ ເພາະວ່າຕໍພວກນີ້ມັນບໍ່ໃຫຍ່ຢູ່ແລ້ວນະ. ບໍ່ ນີ້ ສອງແຕະ ນີ້ເຫັນບໍ່? ສະຫຼົບໝົດລຽບຮ້ອຍ. ນີ້ປະໃຫ້ປະມານ 10-20 ນາທີ ມັນຊິຟື້ນໝົດເດ້ພີ່ນ້ອງ. ແມ່ມັນບໍ່ຫຼາຍປານໃດ. ຕົວແມ່ ຕົວອ່ອນ ຕົວແກ່ມັນ. ຮະ? ຮະ? ອັນນີ້ຄືຢູ່ສວນຢາງພາລາຂອງອ້າຍເຂີຍນະ. ອ້າຍເຂີຍວ່າບໍ່ໃຫ້ມັນມີ ມັນຕັດຫຍ້າບໍ່ໄດ້ ດຽວມັນນັ້ນ ດຽວມັນຟື້ນຄືນອີກປະມານອາທິດໜຶ່ງນີ້ 2 ອາທິດນີ້ມາບໍ່ໄດ້ແຫຼະ ມັນ ນີ້ອັດຮູໄວ້ ເພາະວ່າຊິໄດ້ມາຖາງຫຍ້າ. ໂອເຄ ພໍໄດ້ເດ້ທຸກຄົນ ພໍໄດ້ກິນສອງຄົນ ເຫັນບໍ່? ນີ້ມັນກໍໄດ້ກິນເດ້ພີ່ນ້ອງເອີຍ ເອົາໄປທອດກິນ ກິນສົດໆກໍໄດ້ຄືກັນ. ກິນຫຼາຍບໍ່ໄດ້ໂຕນີ້ນະ ສຳລັບຂ້ອຍເນາະ ຜົມແພ້ ຈະແພ້ມັນນະ ກິນແລ້ວກໍຈະອອກຕົມ ຄັນໄປຕົວທັງຄິງ. ແຕ່ກ່ອນບໍ່ເປັນເດ້ ຫາມາເປັນເນາະ ເພາະວ່າພໍອາຍຸເຮົາເລີ່ມຫຼາຍຂຶ້ນ ອາຍຸຮອດ 10 ຂຶ້ນເມືອນີ້ ບາງຄົນມັນ ຮ່າງກາຍຂອງເຮົາມັນບໍ່ຕ້ອງການໂປຣຕີນຫຼາຍແລ້ວ ໂຕນີ້ມັນຈະມີໂປຣຕີນສູງເດ້ ກໍເລີຍວ່າຕ້ອງກິນໜ້ອຍໆເອົາ. ນີ້ຕົວຮອກເດ້ພີ່ນ້ອງ ນີ້ ຫາຢູ່ຫາກິນຢູ່ພູຢູ່ປ່າກໍປະມານນີ້ແຫຼະພີ່ນ້ອງເອີຍ ຄັນບໍ່ຫາກໍບໍ່ໄດ້ກິນເດ້. ນີ້ ຜູ້ໃດໝັ່ນຊອກໝັ່ນຫາກໍບໍ່ອົດບໍ່ຢາກຢູ່ພີ້ນະ. ນີ້ ເຮົາຊິລອງກິນໂຕນີ້ກ່ອນ. ເຮົາກໍຊິຫໍ່ແບບນີ້ໄປ ຫໍ່ກັບບ້ານ. ມາກັບນາຍພານ ມາກັບນາຍພານ. ນີ້ເຫັນບໍ່ທຸກຄົນ ຕົວອ່ອນ ເຮົາຊິລອງຊີມເລີຍ. ນຸ້ມ ມັນໆນະ ຜູ້ໃດມັກກິນເນາະ ເຊື່ອວ່າຫຼາຍໆຄົນມັກກິນເນາະ ເພາະວ່າມັນຈະມີແຕ່ລະດູດຽວເດ້ ຊ່ວງນີ້ຊື່ໆເນາະ ຕັ້ງແຕ່ເດືອນ 7 ຫາເດືອນ 10 ນີ້ແຫຼະ ມັນຈະມີເນາະ ເຫຼືອນັ້ນກໍບໍ່ມີແລ້ວ ໂຕນີ້ເນາະ. ປີໜຶ່ງໄດ້ກິນເທື່ອດຽວ ກໍເລີຍວ່າ ໂອ້ ເປັນສິ່ງທີ່ຕະຫຼາດຕ້ອງການຫຼາຍ. ໂລໜຶ່ງ 400,000 ກີບເນາະ ປະມານ 400,000 ກີບນີ້ປະມານເທົ່າໃດວະ ປະມານ 400-500 ນີ້ແຫຼະ ເຫຼືອເນາະ 400-500 ປະມານ 800 ບໍ ປະມານ 700-800 ບາດນີ້ແຫຼະທຸກຄົນ. ມັນກໍໄດ້ຢູ່ ພໍໄດ້ເດ້ທຸກຄົນ. ຖ້າວ່າໂຕເປັນໂຕຕໍ່ຫຼົມຍັກຫັ້ນນະ ມັນບາງທີກໍມີຂົມໜຶ່ງນີ້ຈະມີຮອດ 50 ໂລກໍມີນະ ແຕ່ໂຕນີ້ຈະເປັນຕໍ່ຂີ້ໝູເນາະ ຕໍ່ຂີ້ໝູນີ້ເຮົາເອົາເອງໄດ້ ແຕ່ວ່າຖ້າເປັນຕໍ່ຫຼົມຍັກນີ້ ເຮົາຕ້ອງໄດ້ໄປເອົາທາງໝູ່ບ້ານໄດ້ ຢ່າງທີ່ເຮົາເຄີຍເຮັດຄລິບຜ່ານໆມາຫັ້ນນະເນາະ. ໂຕນີ້ນີ້ເຮົາເອົາເອງໄດ້ເລີຍ ເພາະມັນມີໜ້ອຍດຽວ. ຖ້າເປັນເມື່ອກ່ອນເນາະ ຖ້າເປັນເມື່ອກ່ອນນີ້ ວິທີການເອົາຕໍ່ແບບດັ້ງເດີມຂອງອາຂ່າກໍຈະໃຊ້ໄຟເນາະ ແລ້ວກໍໂຕເຮັດໃຫ້ມັນສະຫຼົບກໍຄື ເອົາຮຳແກ່ໆຫັ້ນນະ ເອົາຮຳແກ່ໆຫັ້ນເປົ່າຄວັນໃສ່ ເປົ່າຄວັນໃສ່ແລ້ວກໍຂຸດເນາະ. ເຮົາເຄີຍຖ່າຍຄລິບຜ່ານໆມາຫັ້ນແຫຼະ ໄປເບິ່ງເນາະ ແຕ່ວ່າຕອນນີ້ປ່ຽນໄປແລ້ວ ເຮົາເອົານ້ຳມັນເບນຊິນໃສ່ລຽບຮ້ອຍ. ໂອ້ຍ ອັນນີ້ຈະເປັນສວນຢາງຂອງອ້າຍເຂີຍ ຂອງຕາກ້ອງເຮົານະ. ມັນຕຶບໂພດແລ້ວ ຕຶບຫຼາຍແລ້ວ ບໍ່ໄດ້ມາດົນ. ໂອເຄ ທຸກຄົນ ຜູ້ໃດມັກແບບວ່າວິຖີຊີວິດການຫາຢູ່ຫາກິນຢູ່ບ້ານນອກບ້ານນາແບບນີ້ ກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ. ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເນາະ ຈະໄດ້ເຫັນເລື່ອງລາວການໃຊ້ຊີວິດຢູ່ພູຢູ່ປ່າປະມານນີ້ແຫຼະທຸກຄົນ. ໂອເຄ ໄວ້ເຈີກັນໄວ້ໃນຄລິບໜ້າທຸກຄົນເອີຍ. ກັບບ້ານກ່ອນ ມືດແລ້ວ ເພາະວ່າຈາກສວນຢາງພາລານີ້ກັບໄປຫາບ້ານກໍຄ່ອນຂ້າງໄກ ເສັ້ນທາງບໍ່ມີ ໄດ້ຍ່າງເອົາເດ້.